ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນກຳມະກອນສາກົນທີ່ຈະໝູນວຽນມາບັນຈົບຄົບຮອບ 140 ປີ ກໍຄືແຕ່ວັນທີ 1 ພຶດສະພາ ປີ 1886 ເຖິງ 1 ພຶດສະພາ 2026 ຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຈະຈັດໃຫ້ມີຫຼາຍກິດຈະກຳໃນການສະເຫຼີມສະຫຼອງວັນດັ່ງກ່າວ. ຕອນບ່າຍວັນທີ 23 ເມສາ 2026 ທີ່ສູນກາງສະຫະພັນກຳມະບານລາວ, ທ່ານ ຄຳຜອຍ ວັນນະສານ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ ທີ່ຈະມາເຖິງໃນວັນທີ 1 ພຶດສະພາ ປີ 2026 ນີ້. ສູນກາງສະຫະພັນກຳມະບານລາວ ຈະໄດ້ມີກິດຈະກຳຫຼາຍຢ່າງໃນການສະເຫຼີມສະຫຼອງວັນດັ່ງກ່າວ ເປັນຕົ້ນ ໄດ້ມີແຈ້ງການເຖິງສະຫະພັນກຳມະບານແຕ່ລະຂັ້ນໃນທົ່ວປະເທດ ເພື່ອຈັດຕັ້ງການສະເຫຼີມສະຫຼອງວັນກຳມະກອນສາກົນປີນີ້ ໃຫ້ເປັນຂະບວນຟົດຟື້ນ ແລະ ກວ້າງຂວາງ ດ້ວຍຂະບວນການ ແລະ ເນື້ອໃນ, ໂດຍໃຫ້ຖືເອົາວັນກຳມະກອນສາກົນວັນທີ 1 ພຶດສະພາ ແມ່ນວຽກໜຶ່ງ, ກິດຈະກຳໜຶ່ງທີ່ສຳຄັນຂອງສະຫະພັນກຳມະບານລາວ, ເພາະເປັນການທົບທວນຫວນຄືນພາລະກຳປະຫວັດສາດ, ມູນເຊື້ອ ແລະ ສືບຕໍ່ຜັນຂະຫຍາຍ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ຂອງກຳມະກອນ ແລະ ຊາວຜູ້ອອກແຮງງານ, ໂດຍຈັດຕັ້ງການໂຄສະນາ, ຈັດຕັ້ງປາຖະກະຖາມູນເຊື້ອວັນກຳມະກອນສາກົນຄົບຮອບ 140 ປີ, ຕິດພັນກັບການສຶກສາອົບຮົມໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ຕໍ່ພາລະກຳປະຫວັດສາດຂອງກຳມະກອນສາກົນ ແລະ ຂອງກຳມະກອນລາວ ແລະ ເພື່ອເຮັດໃຫ້ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານມີຄວາມສາມັກຄີ, ມີຄວາມຕື່ນຕົວທາງການເມືອງ, ຮູ້ສິດ, ພັນທະ ແລະ ຜົນປະໂຫຍດຂອງຕົນ, ມີຄວາມຮູ້ຄວາມສາມາດທາງດ້ານວິທະຍາສາດ, ເຕັກໂນໂລຊີ, ມີອາລິຍະທຳທາງດ້ານຈິດໃຈ ແລະ ມີວິໄນໃນການອອກແຮງງານ, ສ້າງເງື່ອນໄຂໃຫ້ຄະນະພັກ, ຄະນະນຳຂັ້ນຕ່າງໆ ລົງພົບປະຢ້ຽມຢາມກຳມະກອນຢູ່ຕາມໂຮງຈັກໂຮງງານ ແລະ ຫົວໜ່ວຍແຮງງານ ຕາມເງື່ອນໄຂ ແລະ ຄວາມສາມາດຕົວຈິງ. ສ້າງຂະບວນການ ແລະ ກິດຈະການຕ່າງໆ ໃຫ້ເປັນຂະບວນກວ້າງຂວາງ ເຊັ່ນ ການອະນາໄມສຳນັກງານ, ອົງການ, ສະຖານທີ່ເຮັດວຽກ, ໂຮງຈັກໂຮງງານ, ຈັດກິດຈະກຳຖາມຕອບຄວາມຮູ້ກ່ຽວກັບວັນກຳມະກອນສາກົນ, ການແຂ່ງຂັນສີມືແຮງງານ, ການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ການແຂ່ງຂັນກິລາ, ສິລະປະວັນນະຄະດີ ແລະ ອື່ນໆ ຕາມຄວາມສາມາດ ແລະ ເງື່ອນໄຂຂອງແຕ່ລະບ່ອນ ແລະ ດ້ວຍການປະຢັດມັດທະຍັດ. ສຳລັບສູນກາງສະຫະພັນກຳມະບານລາວ ຈະຈັດພິທີ ແລະ ກິດຈະກຳຍ່າງໃນວັນທີ 1 ພຶດສະພາ 2026 ຢູ່ສວນປະຕູໄຊ, ໂດຍຈະເຊີນການນຳພັກລັດ, ສະມາຊິກກຳມະບານ, ຜູ້ບໍລິຫານຈັດການຫົວໜ່ວຍທີ່ໃຊ້ແຮງງານ, ຜູ້ຕາງໜ້າກຳມະກອນ ແລະ ຊາວຜູ້ອອກແຮງງານຈຳນວນໜຶ່ງເຂົ້າຮ່ວມ. ທີໜຶ່ງ ໃຫ້ຖືເອົາວັນກຳມະກອນສາກົນວັນທີ 1 ພຶດສະພາ ແມ່ນວຽກໜຶ່ງ, ແມ່ນກິດຈະກຳໜຶ່ງທີ່ສຳຄັນຂອງສະຫະພັນກຳມະບານລາວ, ເພາະເປັນການທົບທວນຄືນພາລະກຳປະຫວັດສາດ ແລະ ມູນເຊື້ອອັນກ້າແກ່ນ ແລະ ສືບຕໍ່ຜັນຂະຫຍາຍເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານອື່ນ, ໂດຍຈັດຕັ້ງການໂຄສະນາ, ຈັດຕັ້ງການປາຖະກະຖາມູນເຊື້ອກຳມະກອນສາກົນຄົບຮອບ 140 ປີ, ໂດຍຕິດພັນກັບການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ພາລະກຳປະຫວັດສາດຂອງກຳມະກອນສາກົນ, ຂອງກຳມະກອນລາວ ແລະ ເພື່ອເຮັດໃຫ້ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານມີຄວາມສາມັກຄີ, ມີຄວາມຕື່ນຕົວທາງດ້ານການເມືອງ, ຮູ້ສິດ ແລະ ພັນທະ ແລະ ຜົນປະໂຫຍດຂອງຕົນ, ມີຄວາມສາມາດທາງດ້ານວິທະຍາສາດ, ເຕັກໂນໂລຊີ ແລະ ມີອາລິຍະທຳທາງດ້ານຈິດໃຈ ແລະ ມີວິໄນໃນການອອກແຮງງານ. ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຮຽກຮ້ອງມາຍັງການນຳພັກລັດແຕ່ລະຂັ້ນ ເອົາໃຈໃສ່ຊີ້ນຳນຳພາການຈັດຕັ້ງກຳມະບານໃນຂັ້ນຂອງຕົນ ໃຫ້ສາມາດປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃຫ້ຖືກຕ້ອງ ແລະ ປາກົດຜົນເປັນຈິງ. ຮຽກຮ້ອງມາຍັງອົງການຈັດຕັ້ງກຳມະບານຢູ່ແຕ່ລະຂັ້ນ, ແຕ່ລະບ່ອນ ຈົ່ງເປັນເຈົ້າການຈັດຕັ້ງປະຕິບັດຕາມສິດ ແລະ ໜ້າທີ່ຂອງຕົນໃຫ້ຖືກຕ້ອງ, ເຂັ້ມງວດ ແລະ ມີປະສິດທິຜົນສູງ. ບັນດາກຳມະກອນ, ຊາວຜູ້ອອກແຮງງານ ຈົ່ງຕັ້ງໜ້າປະຕິບັດໜ້າທີ່, ສິດ ແລະ ພັນທະຂອງຕົນໃຫ້ຖືກຕ້ອງ ແລະ ມີຜົນສຳເລັດ, ມີປະສິດທິຜົນສູງ.